ວັນແຫ່ງຄວາມຮັກ. ຂ້ອຍບໍ່ມີດອກໄມ້ແບບງາມໆເດ້ ມີແຕ່ດອກມັນນີ້ເດ້ນະ. ເອົາໄວ້ໃຫ້ຈາກໃຈເດ້ນີ້ນະ. ບໍ່ ບໍ່ ເອົາ. ເອົາເນາະ ຂ້ອຍເດັດເອົາເອງກໍໄດ້. ບໍ່ ຢາກໄດ້ໂຕນີ້ນະ ມັນງາມເດ້ນີ້. ເອົາ ເອົາ. ບໍ່. ເອົາເນາະ ວັນ 14 ໃກ້ຊິຮອດແລ້ວນີ້ ຂອງຂວັນວັນວາເລັນທາຍ. ມື້ນີ້ເຮົາມານາສອງຄົນ. ຢາກໄດ້ດອກໄມ້ເງິນຄືເຂົາເຈົ້າໄດ້ນີ້ ບໍ່ໄດ້. ໂອ້ ອັນນີ້ແລ້ວ ດອກໄມ້ເງິນແລ້ວອັນນີ້. ເຈົ້າວ່າຫຍັງອັນນີ້ນະ? ດອກໄມ້ເງິນເດ້ ເປັນເງິນເດ້ນີ້ນະ. ເງິນກໍເບິ່ງແດ່. ເອີ ກໍນັ້ນແຫຼະ ກໍເປັນເງິນ ເຈົ້າວ່າຫຍັງອັນນີ້? ເປັນເງິນ. ອັນນັ້ນນະ ດອກໄມ້ນັ້ນນະ ມັນເປັນກະດາດອັນນັ້ນນະ. ອັນນີ້ດອກໄມ້ເງິນເດ້ນີ້. ຊັດ ພີ່ນ້ອງເອີຍ. ຂອງຂວັນວັນວາເລັນທາຍ ຮັກເຈົ້າເດີຕະຫຼອດໄປ. ໂອ້ຍ ໂຕຊິລົ້ມ. ໂອ້ ໂຕນີ້ກໍຈົນຊິລົ້ມມື້ນີ້. ໂອ້ຍເນາະ ຮັກແພງຄືເກົ່າ. ຢ່າເວົ້າຢ່າຈົ່ມເກັ່ງຫຼາຍ ຍາມຜົວຫາເງິນບໍ່ໄດ້ລະ. ເອົາ ເປີດຄລິບເປີດພາບມາມື້ນີ້ກະມາສວນມັນມື້ນີ້ພີ່ນ້ອງເອີຍເນາະ. ມາກົນມັນກັບພັນລະຍາຄືເກົ່າພີ່ນ້ອງເອີຍ. ມາສອງຄົນເນາະ ຢູ່ນາສວນມັນ ສວນມັນກະຄືເວົ້າແຫຼະພີ່ນ້ອງເອີຍ. ດຽວຊິໃຫ້ເບິ່ງຂ້າງນີ້ເນາະ ສວນມັນ. ນີ້ມັນຄືສວນມັນຫຼືສວນຫຍ້ານີ້ພີ່ນ້ອງເອີຍ. ສະບາຍດີເດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວບຸນເຜີຍອີກແລ້ວພີ່ນ້ອງເອີຍເນາະ. ມາ ມາພີ່ນ້ອງ ກົນມັນນຳກັນມື້ນີ້. ບັນຍາກາດກໍຮ້ອນ ຮ້ອນ ແດດ. ນີ້ຫົວມັນ. ຫົວມັນບໍ່ນີ້? ເອີ ໂອ້ ເທ່ແທ້ເຈົ້າເນາະ. ອໍ ສາວມາໃສ ມາໃສ່ໝວກເທ່ແທ້. ຢ່າມາຍໍ້. ສະບາຍດີ. ໂດຍ ໂດຍ. ເອີ ປາດຸງນີ້. ກົນມັນກະບໍ່ໄດ້ວ່າຊິງັດເອົາ ງັດເອົາໄດ້ພີ່ນ້ອງເອີຍເນາະ. ຕ້ອງໄດ້ນຳຄູ່ເຫງົ້າຄູ່ໂຄດເນາະ ເພາະວ່າມັນງັດບໍ່ໄດ້ ງັດບໍ່ຂຶ້ນ ເພາະວ່າມີແຕ່ຫຍ້າ ຮາກຫຍ້າແຖວນີ້. ຫຍ້າຕ້ອງໄດ້ເສຍໄປກ່ອນ ແປດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຮົາກໍໄດ້ມັນແປດສອບ. ເພາະວ່າລ້ານໜຶ່ງມັນຕົກຢູ່ 12 ສອບເນາະເຮີ້ຍ. 12 ສອບພີ່ນ້ອງ ຫາກໍໄດ້ແປດສອບ ສອບທີເກົ້າກຳລັງ ຫາກໍໄດ້ຖັງໜຶ່ງ. ສອບນີ້ຈັກຖັງນີ້ ສາມຖັງບໍ່? ເພື່ອຊິໄດ້ຖັງໜຶ່ງກໍບໍ່ທຳມະດາເນາະ. ກັດໂລດ. ເພາະຂີ້ໜູກັດຫຍ້ຳກອບໆ. ກັດຢູ່. ກັດ ເລີ່ມຢາກເຂົ້າແລ້ວເດ້. ນັ້ນບໍ່? ຕຽມຊ່ວງ ໂຢ ເມືອແລ້ວ. ຊິບ່າຍໂມງແລ້ວເນາະ. 2 ໂມງເຄິ່ງລະ ອີກເຄິ່ງຊົ່ວໂມງກໍບ່າຍໂມງ. ຂ້ອຍທັນໄດ້ຢາກຢູ່. ເຈົ້ານະ. ພາກິນນີ້ ກິນແລ້ວກໍມາ. ເຈົ້າບໍ່ຢາກ ເຈົ້າກໍບໍ່ເມືອ. ວ່າໂລດເຮີ້ຍ. ເມືອຜູ້ດຽວຂ້ອຍ. ມັນກິນຜູ້ດຽວບໍ່? ມື້ນີ້ວັນທີເທົ່າໃດມື້ນີ້? 12 ບໍ່? 12 ແລ້ວເນາະ ພີ່ນ້ອງເນາະ. ເຈັບທ້ອງ ນະ. ທ້ອງ ເຈັບທ້ອງ. ຫົວມັນບໍ່ນະ? ຫົວມັນໄງ ຫາແປ້ງຫຼາຍເດ້. ນີ້ວັນທີ 12 ເນາະ ພີ່ນ້ອງເນາະ ເດືອນກຸມພາ. ເປັນມື້ວັນທີ 14 ນີ້ກໍເປັນວັນວາເລັນທາຍເດ້ເນາະ. ເອີ ເອົາ ຂ້ອຍເອົາໃຫ້ເຈົ້າກ່ອນ ວັນແຫ່ງຄວາມຮັກ. ຂ້ອຍບໍ່ມີດອກໄມ້ແບບງາມໆເດ້ ມີແຕ່ດອກມັນນີ້ເດ້ນະ. ເອົາໄວ້ໃຫ້ຈາກໃຈເດ້ນີ້ນະ. ບໍ່ ບໍ່ ເອົາ. ເອົາເນາະ. ຂ້ອຍເດັດເອົາເອງກໍໄດ້. ບໍ່ ຢາກໄດ້ໂຕນີ້ນະ ມັນງາມເດ້ນີ້. ເອົາ ເອົາ. ບໍ່. ເອົ້າເນາະ ວັນ 14 ໃກ້ຊິຮອດແລ້ວນີ້ ຂອງຂວັນວັນວາເລັນທາຍ. ມື້ນີ້ເຮົາມານາສອງຄົນນີ້. ຢາກໄດ້ດອກໄມ້ເງິນຄືເຂົາເຈົ້າໄດ້ນີ້ ບໍ່ໄດ້. ໂອ້ ອັນນີ້ແລ້ວດອກໄມ້ເງິນແລ້ວອັນນີ້ ເຈົ້າວ່າຫຍັງອັນນີ້ນະ? ດອກໄມ້ເງິນເດ້ນີ້ ເປັນເງິນເດ້ນີ້ນະ. ເງິນກໍເບິ່ງແດ່. ເອີ ກໍນັ້ນແຫຼະ ກໍເປັນເງິນ ເຈົ້າວ່າຫຍັງນີ້? ເປັນເງິນ. ອັນນັ້ນນະ ດອກໄມ້ນັ້ນນະ ມັນເປັນກະດາດອັນນັ້ນນະ ອັນນີ້ດອກໄມ້ເງິນເດ້ນີ້. ຊັດ ພີ່ນ້ອງເອີຍ. ຂອງຂວັນວັນວາເລັນທາຍ ຮັກເຈົ້າເດີຕະຫຼອດໄປ. ໂອ້ຍ ຕົວຊິລົ້ມ. ໂອ້ ໂຕນີ້ກໍຈົນຊິລົ້ມນີ້ ໂອ້ຍເນາະ ຮັກແພງຄືເກົ່າ. ຢ່າເວົ້າຢ່າຈົ່ມເກັ່ງຫຼາຍ ຍາມຜົວຫາເງິນບໍ່ໄດ້ລະ ເນາະ. ສັບໄປແຫຼະພີ່ນ້ອງເນາະ. ຢາກເຂົ້າແຮງແລ້ວບັດນີ້. ອັນນີ້ມັນເປັນມັນນັ້ນແຫຼະນີ້ ດຽວເບິ່ງ ເອົາງັດມາງັດດູນີ້. ມັນເຫຼືອ ຍັງນີ້ ໃຜຂີ້ໂກງສັບມັນ ກົນມັນເບິດນີ້. ເອົາກົນໃຫ້ເບິດໂລດນີ້ ຍັງຢູ່ນີ້. ເປັນມັນເກົ່າ ເບິ່ງ ຂ້ອຍຊິເອົານ້ຳມາງັດກ່ອນ. ງັດເບິ່ງດູ. ເອົາງັດຂຶ້ນມາເລີຍພີ່ນ້ອງເອີຍ ນີ້ເດ້. ມັນປີການີ້ປະເຫື່ອ ປະໄວ້ເຫື່ອກໍບໍ່ດີປານໃດ. ນຳເອົາເທື່ອລະເລັກເທື່ອລະໜ້ອຍແຫຼະ ອັນນີ້. ອໍ ໂຫ ໃຫຍ່ເລີຍເນາະ. ໃຫຍ່ ໃຫຍ່. ໂອ້ ສັບແລ້ວ ຍັງຢູ່ ເຈົ້າທຳບໍ່ເບິດ. ນີ້ມອບ ໂອ້ ລາວຍັງເອົາຢູ່ເນາະ ອັນນະ ອັນຢູ່ໃຕ້ຖົງເສື້ອລາວຢູ່ ໄດ້ຫຼອກເງິນແນ່ເລີຍ ດອກໄມ້ ດອກໄມ້ເງິນເນາະ. ຄືຖ້ຳງູເດ້. ຫຶ? ແມ່ນຈັກ. ໃຊ່ຖ້ຳງູເນາະ ບໍ່ແມ່ນດອກ. ເຮີ້ຍ ສ່ອງຢູ່. ຖ້ຳມັນເດ້ ມັນໄປ. ມີຫົວເດືອບໍ່ຈັກ ເບິດແລ້ວ ເທົ່ານັ້ນແຫຼະ. ເບິດແລ້ວ. ນີ້ຫາເບິ່ງຢູ່ນີ້ ໃສ່ຂວາເບິດແລ້ວ. ບໍ່ ເບິ່ງຢູ່ສັບຂາວໆ ຫະ. ເອີ ບໍ່ໄດ້ເບິດຈັກດີ້. ເຫັນຢູ່ ບັດນີ້ຂຶ້ນ ມັນນຳບໍ່ໄດ້. ເທມາທາງພີ້ ພີ້ ທາງຂ້ອຍ ທາງຂ້ອຍມາເທກ່ອນ ມັນໜັກອະ. ດຽວຊິສັບໃຫ້ເສຍໃໝ່ ໃຫ້ມັນໄດ້ຊ່ອມນີ້ກ່ອນບໍ່? ພັກທ່ຽງບໍ່ບາດນີ້? ເອົາ ເສຍເພິ່ນດີກ່ອນພີ່ນ້ອງເອີຍ ເພິ່ນວ່າໄດ້ຊ່ອມໜຶ່ງ ພັກກິນເຂົ້າທ່ຽງບາດນີ້. ດຽວຕິດຕາມກັນອີກຕອນຕໍ່ໄປເດີພີ່ນ້ອງເດີ. ວ່າ ພີ່ນ້ອງເອີຍເນາະ ຕໍ່ກັນອີກພີ່ນ້ອງເອີຍ. ອາກາດກໍຊັ້ນວ່າຮ້ອນ ເບິດມື້ເບິດເວັນເລີຍມື້ນີ້ເນາະ ຫົວຫຍຸ້ງຫົວຍອງພີ່ນ້ອງເອີຍ. ບໍ່ມີກຸບໃສ່ທັງຄືແມ່ລຸນເນາະ. ເອົາ ຖືວ່າຄ່ອຍຄ່ຳລົງແລງແລ້ວພີ່ນ້ອງເອີຍ ມື້ນີ້ກໍໄດ້ເນາະ ໄດ້ 12 ສອບເນາະ ກົນມື້ນີ້ກັບພັນລະຍາສອງຄົນ. ຖືວ່າພັນລະຍາຂ້ອຍນີ້ກົນເກັ່ງເດ້ພີ່ນ້ອງເອີຍເນາະ ລາວກົນມັນພຸ້ນ ລາວໃສ່ໝວກອີເທິງນະ. ເອີ ເປັນຈັ່ງໃດເຮີ້ຍ? ເມື່ອຍບໍ່ເຮີ້ຍ? ເອີ ໂອ້ຍ ຮ້ອນ ໆ. ເມືອແລງຊິນວດໃຫ້ດອກ ເມືອແລງນີ້ ເປັນຫຍັງດອກ ຊິນວດໃຫ້ ມີເຊົາມີແຮງ. ແດດເວີຍ. ໂອ້ ກໍບໍ່ແມ່ນຊິຫົ່ມໜ້ານະ. ເອົາ ເຈົ້າກໍແນວມັນບໍ່ໄດ້ຫົ່ມໜ້າປານໃດ ກໍບັງຫົວພ້ອມ ບໍ່ຮ້ອນແດດນີ້ແຫຼະເນາະ. ໃຊ້ດອກໄມ້ຂ້ອຍໃຫ້ເຈົ້າຖິ້ມແລ້ວບໍ່? ໂອ້ຍ ວ່າດອກ 14 ກຸມພາ ວາເລັນທາຍ ດອກມັນໃຫ້ ເອົາມອດມັນໃຫ້ແຫຼະ. ຮ້ອນບໍ່? ແມ່ສວນມັນນີ້. ຕີ ມີແຕ່ຊ່ຳນີ້ ຫົວມັນ ຫົວມັນ. ໄປຖາມໜຶ່ງນະນ້ອງ ຮະ ເຈົ້າຊິຕອບບໍ່? ຖາມຫຍັງ? ຖາມວ່າ ຕັ້ງແຕ່ເຮົາເອົາກັນມານີ້ເປັນຈັ່ງໃດ? ກໍທຸກກໍຍາກແລ້ວ ມາເອົາກັບຂ້ອຍເນາະ. ແຕ່ເຈົ້າເອົາກັບຜູ້ອື່ນທີ່ວ່າຊິລ່ຳຊິລວຍ. ເອົ້າ ຢາກຮ້າຍແຮງອີ່ຫຼີເນາະ. ໜັງມັນສັ່ນຢູ່ນະ. ບໍ່? ແມ່ນ. ເປັນຈັ່ງໃດ? ທຸກກໍມີຄວາມສຸກຢູ່ເນາະ ເອົາຂ້ອຍເນາະ. ຫຍອກ ຫຍອກເມຍໄດ໋ພີ່ນ້ອງເອີຍ. ເອົາ ທີແລກເອົາຜົວຊາວໄຮ່ຊາວນາເນາະ ຊາວຮົ້ວຊາວສວນ ກະພາມາໝຸ່ນປ່າໝຸ່ນດອນນີ້ແຫຼະພີ່ນ້ອງເອີຍເນາະ ຖາງໄຮ່ຖາງສວນ ເຮັດໄຮ່ເຮັດນາ ເພາະວ່າອາຊີບເຮົາຊາວນາ ໄຮ່ເຮັດນາ ເຮັດຮົ້ວເຮັດສວນ. ໂອ້ຍ ເຮັດຫັ້ນໄໝເນາະ. ບືນກໍໄດ້ຕາກແຫຼະ. ຮະ? ບືນກໍໄດ້ຕາກແຫຼະ. ເອີ ບືນກໍໄດ້ຕາກຢູ່ດອກ ກໍ ມື້ນີ້ ຜ້າພັນມືໃຫ້ດີໄດ໋. ຕັນຄັບ ບໍ່ແມ່ນມັນເຫື່ອນນະ. ເມື່ອຍກະອົດເອົາເນາະ ເພາະວ່າມື້ແລງນີ້ເຄີຍໄດ້ຍິນວ່າທາງທີມງານເພິ່ນມີທັງຜູ້ຫຼັກຜູ້ໃຫຍ່ເນາະ ທັງບ່າວຕ້າພີ່ນ້ອງເອີຍເນາະ ວ່າຊິໄປລ້ຽງໝູກະທະເນາະ ທີມງານ. ໂອ້ ຖືວ່າ ກໍຖືວ່າເປັນໂອກາດດີເດ້ພີ່ນ້ອງເນາະ ມາສວນມັນເມື່ອຍໆໄວ້ນີ້ ໄປກິນຊີ້ນດາດ ໂອ້ ຄັກແລ້ວເນາະ. ໄປນຳຢູ່ບໍ່ເຮີ້ຍ? ໄປ. ຮະ? ຢາກໄປກິນກຸ້ງໃຫຍ່ບໍ່? ເອົາ ກິນຄັກໆໂລດຊະພີ່ນ້ອງເອີຍເນາະ ມື້ແລງນີ້. ໂອ້ຍ ມາເຮັດວຽກເມື່ອຍໆ ມື້ແລງນີ້ກໍຊິພາກັນໄປກິນຊີ້ນລາດຊີ້ນຈຸ່ມຢູ່ທາງຫຼັກ 8 ພຸ້ນແຫຼະພີ່ນ້ອງເອີຍ ສະຫວັນເນາະ ຮ້ານເກົ່າເຈົ້າເດີມພຸ້ນແຫຼະເນາະ. ທາງບ່າວຕ້າເພິ່ນໄດ້ແຊັດບວກແລ້ວວ່າຊັ້ນເນາະ. ຈັກໜ້ອຍກໍເມືອແຫຼະ ທາງບ່າວເພິ່ນ ເພາະວ່າເພິ່ນຢ້ານເພິ່ນບໍ່ໄປຄ່ຳຫັ້ນນະພີ່ນ້ອງເອີຍ. ມັນໄກເນາະ ໄປແຕ່ຫົວແລງ ພາລູກພາເມຍໄປກິນຊີ້ນລາດ. ດົນໆ ພາລູກເມຍໄປກິນເນາະ ເທື່ອມີຜູ້ຫຼັກຜູ້ໃຫຍ່ເພິ່ນລ້ຽງກໍໄປກິນ. ເຈົ້າມັກຫຍັງ? ຮະ? ເອົາໂລດເລີຍ. ບໍ່ ເຈົ້າມັກຫຍັງ ເວລາເລື່ອງກິນນະ? ກິນຫຍັງ ເຈົ້າມັກຫຍັງ ເຈົ້າໄປກິນມື້ແລງນີ້? ຂ້ອຍນະ ຊີ້ນດາດມື້ແລງນີ້. ບໍ່ໄດ້ໄປກິນຊີ້ນດາດ ຂ້ອຍຈະໄປກິນກຸ້ງ. ຢາກກິນກຸ້ງ. ໂອ້ ຊື້ກິນບໍ່ໄດ້ ມັນແພງ ໂລເກືອບ 200,000. ກຸ້ງ ອາຫານທະເລ ບໍ່ແລ້ວກໍເນາະ ອາຫານທະເລ ພີ່ນ້ອງ. ແພງ. ອາຫານທະເລ. ໄດ້ຈັກສອບແລ້ວ? 12. ຮະ? 11. ລ້ານໜຶ່ງເນາະ. ອໍ ກົນມັນສອງມື້ໄດ້ລ້ານໜຶ່ງ. ມັນບັດຊິເບິດແລ້ວບາດນີ້. ມັນຊ້ານຳຫຍ້າເດ້ພີ່ນ້ອງເອີຍເນາະ ຊ້ານຳຫຍ້າ. ຂີດໄດ້ກັບໄຟຂີດເດ້. ເອີ ຂີດກໍໄໝ້ເປັນບາງບ່ອນບາງໝ່ອງຫັ້ນແຫຼະ ຂີດກໍໄດ້. ບໍ່ໄດ້ເມືອເລີຍ ຫົວໄຟ. ເອີ ມັນກໍຫົວແງບໃຫຍ່ໜຶ່ງ ມັນກໍໄດ້. ແດດເອົ້າ. ມາມື້ແລງນີ້ ຈັກວ່າຊິເດິກເຕີບບໍ່ຈັກເນາະ ຢ້ານບໍ່ໄດ້ອອກໄປນາຢູ່ມື້ແລງ ເພາະວ່າຖ້າໄປກິນຊີ້ນລາດມັນເດິກກະຄືຊິໄດ້ນອນເຮືອນພີ່ນ້ອງເອີຍ. ຄືມື້ນີ້ກະອາການກໍບໍ່ຄ່ອຍດີປານໃດ ທາງບ່າວເພີຍກັບພີ່ນ້ອງເອີຍ ຮູ້ສຶກວ່າຢາກຊິມຶນໆຫົວ ວິນໆຫົວນະ ໄປກິນແນວມັນວ່າແທ້ງຊິຈັກແນວໃດ. ບໍ່ກິນໄດ້ແນວມັນ. ຫື? ກິນແນວມັນບໍ່ມັນນີ້ແຫຼະ. ກະໝູກໍເປັນຊີ້ນ ມັນກໍບໍ່ມັນຢູ່ຊີ້ນ. ກິນປາໝຶກມັນບໍ່ມັນ. ປາໝຶກ ກິນໄຂ່ເນາະ ເອົາໄຂ່ມາລວກກິນ. ໝູມີໄຂ່ຫວາ ໝູກະທະ? ມີຢູ່. ຮະ? ເພິ່ນວ່າເອົາມາທັບໃສ່ ເອົາມາທັບໃສ່ກະຜູ້ໜຶ່ງກະຄລຳໄຂ່ ກິນນຳກັນ. ໂອ້ ມັນກໍເລີຍຜູ້ໜຶ່ງບໍ່ກິນກໍກິນນຳກັນເລີຍບາດ. ໜ້າແສນແລ້ວບໍ່ກິນໄຂ່. ໄປ ເທກະສອບ ເມືອແລ້ວໄປ. ຮະ ເມືອໃດ? ເອົ້າ ກະເວລາກະ 5 ໂມງແລ້ວເນາະ. ດຽວນີ້? ແມ່ນບໍ່? ອ້າວ 5 ໂມງກວ່າແລ້ວແຫຼະພີ່ນ້ອງເອີຍ ແຕ່ວ່າຕາເວັນນີ້ຍັງແດດຢູ່. ເພື່ອ ເວົ້າງ່າຍກໍເຮົາເມືອອາບນ້ຳອາບໃນຖ້າໝູ່ຫັ້ນນະ ດຽວໃຫ້ໝູ່ຖ້າເຮົານີ້ມັນກະແບບໜຶ່ງ. ໂອເຄພີ່ນ້ອງເນາະ ສຳລັບຄລິບນີ້ທາງບ່າວເຜີຍກໍຊິໄດ້ຂໍໂຕລ່ຳລາ ຈົບຄລິບແລ້ວ ກັບບ້ານກັບຊ່ອງກັບເຮືອນກ່ອນເນາະ. ໄປໃສ ມັນນີ້ ມື້ອື່ນມາປັ່ນ ມື້ອື່ນນີ້ພີ່ນ້ອງເອີຍ. ໄປກັນນະ ພ້າໃຫຍ່ເອົາມາບໍ່ເຊົ້ານີ້ວະ? ຢູ່ໃສພ້າໃຫຍ່ນະ? ຄືເອົາມາພັນຢູ່ເຊົ້ານີ້. ເອົາເມືອແລ້ວເນາະ. ໄປພີ່ນ້ອງເດີເນາະ ເມືອບາດນີ້ ຫານ້ຳກ່ອນເນາະ. ມື້ອື່ນເອົາໄຖມາປັ່ນ ມື້ອື່ນນີ້ພີ່ນ້ອງເອີຍ ປັ່ນມັນ ແດດຈົນຄ່ຳ. ມັນກໍໄດ້. ເຮັດຫຍັງນະ? ຢາກດຶງດ້ວຍ. ດຶງມັນ. ໂອ້ ດຶງບໍ່ໄດ້ດອກ ແໜ້ນເນາະພີ່ນ້ອງ. ເອົາ ມາຮອດຖຽງແລ້ວພີ່ນ້ອງເອີຍເນາະ. ໂອເຄ ພົບພໍ້ກັນຄລິບໜ້າຄລິບຕໍ່ໄປເດີພີ່ນ້ອງເດີ. ຂອບບຸນຂອບຄຸນ FC ພີ່ນ້ອງທຸກທ່ານທຸກຄົນ ທີ່ເຂົ້າມາຕິດຕາມເປັນກຳລັງໃຈທາງບ່າວເຜີຍ ແຕ່ຕົ້ນຈົນຈົບເດີເນາະ. ສຳລັບຄລິບນີ້ ລາພີ່ລານ້ອງໄປສາກ່ອນແລ້ວ ສະບາຍດີເດີເນາະ. ສະບາຍດີ. ສະບາຍດີພີ່ນ້ອງ ສະບາຍດີ. ຮະ ຍັງໄມ່ໄລ່ບໍ່ນະ? ໂອ້ ພໍແກງເອົາຈັກ ໄປພີ່ນ້ອງເອີຍ ເມືອກ່ອນ.